ລູກນີ້ຈະຕີສະເໝີໄດ້ບໍ່? ໂອ້ ຕີສະເໝີ 1-1. ກົດຄັກ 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 ໂຕນີ້ ຊຽງຂວາງເຂົ້າແລ້ວ. ຖືວ່າເປັນນາທີສຳຄັນ ແລ້ວກໍໜ້າຈະຊະນະເລີຍ. ສະກໍນຳ 2-1 ແລ້ວ. ໂອ້ ໂອ້ ມາໜ້າມັນຕີສະເໝີໄດ້ບໍ່? ຖ້າຕີສະເໝີໄດ້ກໍຖືວ່າຊຽງຂວາງເປັນແຊ້ມເລີຍ. ອັນນີ້ສຳຄັນ. ໂອ້ ບໍ່ໜ້າເຊື່ອລູກນີ້. ບໍ່ໜ້າເຊື່ອ ລູກນີ້ຮຽບຮ້ອຍເລີຍ. ເອີ ເອີ. ຕອນນີ້ຄືຫຼາຍປະຕູ 2-2 ວິນາທີສຳຄັນແລ້ວບັດນີ້. ແຊມແລ້ວກັນ ດຽວຈະໂດດຄົນທີໜຶ່ງມາ. ລູກທີສອງມາເບິ່ງວ່າຈະເຂົ້າຫຼືບໍ່ເຂົ້າ. ເບິ່ງວ່າຊຽງຂວາງຈະຕີສະເໝີໄດ້ບໍ່. ມາແລ້ວ ມາແລ້ວ ນອນເລີຍ. ມາແລ້ວ ມາແລ້ວ ເທິງໆ ດຳໆ ບໍ່ໄດ້ຢ້ານ ຢ້ານ. ນະຄອນຫຼວງແທ້ໆ ບໍ່ຕ້ອງນອນເລີຍ ຕ້ອງໄກ່ໃຫ້ຍາພໍ່ໜອງກວ້າງ. ເກືອບເຂົ້າຕາມຄາດ. ສະກໍຕອນນີ້ 2-2. ມາເບິ່ງນຳກັນ ນະຄອນຫຼວງນີ້ເຂົ້ານີ້ຖືວ່າປິດເກມ. ບໍ່ຕ້ອງນອນ ບໍ່ຕ້ອງນອນ. ເບິ່ງນີ້ນະ ເບິ່ງ ມາເບິ່ງສຳຄັນກັນເດີ. ຕອນນີ້ ເອົາແລ້ວ ເອົາແລ້ວ ຖ້າຊຽງຂວາງຍິງບໍ່ເຂົ້າ ຍັງຖືວ່າເກມເລີຍ. ມາລຸ້ນນຳກັນ ມາລຸ້ນນຳກັນ. 4 ປະຕູຕໍ່ 2. ວ່າຈັ່ງໃດ ລູກນີ້ຖືວ່າ ຖ້າຊຽງຂວາງຍິງບໍ່ເຂົ້າ ຖືວ່າເສຍເລີຍ. ເອົາ ຈະປິດແຊມໄດ້ບໍ່? ຖືວ່າເຂົ້າໄປຍັງອີກລູກໜຶ່ງ. ຕອນນີ້ 3-4 3-4. ນະຄອນຫຼວງຍິງເຂົ້າລູກນີ້ ຖືວ່າຈົບເກມເລີຍລູກນີ້. ຕອນນີ້ກຳລັງໃຈເຈັບເຕັມທີ່ກັນຢູ່. ລູກສຳຄັນມາແລ້ວ ເຕັມທີ່ເອົາ. ລູກສຳຄັນມາແລ້ວ ລູກສຳຄັນມາແລ້ວ. ຖ້າເຂົ້າຖືວ່າເປັນແຊມເລີຍ. ແຊມ ແຊມ ແຊມ. ເກັບແຊມໄປ ເກັບແຊມໄປ. ໂອ້ ຈົບເກມດ້ວຍການ 5-3 ນະຄອນຫຼວງໄດ້ແຊມ. ເກັບແຊມ ເກັບແຊມ. ທີມແຊມກຳລັງຍ່າງ ຂອບໃຈນະ ມີສຽງກວາງ. ອັນນີ້ຊົມໜ້ານັກເຕະທີມຊຽງຂວາງ. ໂອ້ ມາແລ້ວ ແຊມ ແຊມ. ສົມໜ້າແຊມ. ເຮີ້ຍ ເຮີ້ຍ ບໍ່ໄດ້ກິນ. ອັນນີ້ກອງເຊຍ ໃຜກໍໄດ້ກັບໄປເລີຍ ເອົາໄປ ໂອ້ ຄົນລົງສະໜາມ.